ຄົນ ນ້ຳຝົນມາແລ້ວ. ພາທຸກຄົນມາຊື້ເຄື່ອງຊ້ຳມື້ສຸດທ້າຍກ່ອນທີ່ຈະກັບບ້ານກັນ. ແຕ່ວ່າອາກາດມື້ນີ້ນີ້ບໍ່ຄ່ອຍສົດໃສປານໃດ, ຂີ້ຝຸ່ນຫຼາຍໆ, ອອກມາແປັບດຽວໜຽວຕົນໜຽວໂຕ, ໄດ້ໃສ່ຜ້າອັດປາກເບິດມື້. ແຜນທຳອິດກໍວ່າຊິພາທຸກຄົນອອກໄປໄກ, ໄປເບິ່ງຕະຫຼາດທີ່ວ່າເຂົາເຈົ້າຂາຍຂອງຝາກ, ແຕ່ຈາກສະພາບອາກາດສວຍນີ້ ຝົນວ່າຝົນເບກກ່ອນ. ອອກມາຮອບສວຍນີ້ກໍຄືຊິໄດ້ແຕ່ໝວກກັນນັອກຢູ່ຂ້າງໂຮງຮຽນ. ດຽວຕອນແລງຈຶ່ງຊິອອກໄປເອົາເຄື່ອງມາຈຸກມາຈິກໜ້ອຍໜຶ່ງຢູ່ຕະຫຼາດໃກ້ໂຮງຮຽນນີ້ເອົາ. ວາບມາຮອດຊ່ວງແລງແບບໄວວາ, ຈາກທີ່ຝົນອອກໄປແວ່ຊື້ໝວກກັນນັອກມາ, ພໍດີຄິດອອກວ່າຢາກໄດ້ຂະໜົມກັບບ້ານ, ໄດ້ທຳການສັ່ງຮ້ານປະຈຳຊອກໃຫ້. ເກືອບເອື້ອຍເພິ່ນບໍ່ມີເຄື່ອງໃຫ້ ເພາະວ່າສັ່ງແບບກະທັນຫັນແຮງ. ປົກກະຕິສັ່ງເຄື່ອງນີ້ຕ້ອງສັ່ງມື້ນີ້ໄດ້ມື້ອື່ນ, ແຕ່ວ່າມື້ນີ້ຢາກໄດ້ພາຍໃນມື້, ເພາະວ່າມື້ອື່ນຝົນອອກລົດເມືອແຕ່ເຊົ້າໆ. ກະຍັງໄຄທີ່ວ່າເອື້ອຍເພິ່ນມີເຄື່ອງໃຫ້. ໂຊກດີໄປບໍ່ໄດ້ໄປເລາະໄກໂຮງຮຽນ, ໄດ້ເຄື່ອງໄດ້ຂອງສົມໃຈ, ແຕ່ວ່າກ່ອນຈະກັບບ້ານກໍຂໍແວ່ຊື້ເຂົ້າຊື້ແນວຢູ່ແນວກິນ ເອົາໄປເຮັດກຽມໄວ້ກິນຢູ່ລົດເດີນທາງມື້ອື່ນ. ກະບໍ່ແມ່ນແຕ່ເຮົາທີ່ວ່າອອກມາເລາະຊື້ເຄື່ອງຕອນກ່ອນຊິກັບ, ອ້າຍນ້ອງໂຮງຮຽນເຮົານີ້ກໍມາເລາະຊື້ຄືກັນ. ຮ້ານນີ້ທີ່ກຳລັງຫຸ້ມໆຊື້ກັນຢູ່ ຫັນມາຊື້ປີ້ງເປັດກັບປີ້ງໄສ້ອົ່ວໄປໄວ້ບ່າຍເຂົ້າ ລະໄອເທັມທີ່ຊິຂາດບໍ່ໄດ້ກໍຄືເຂົ້າໜຽວ, ຊື້ໄປໝ່າໄປໜຶ້ງກິນເອງ. ເວລາຊື້ເຂົ້າໜຽວເມືອໜຶ້ງເມືອຫຸງນີ້ກໍບໍ່ໄດ້ຊື້ຫຼາຍ, ຊື້ເທື່ອລະໂລ 2 ໂລ, ກວ່າຊິໄດ້ໜຶ້ງກິນແຕ່ລະເທື່ອຫັ້ນກໍດົນເຕີບ. ໂລໜຶ່ງນີ້ກໍຖືວ່າຢູ່ໄດ້ເປັນເດືອນ. ມື້ນີ້ກໍຊື້ມາແຕ່ໂລດຽວ, ເອົາໄປໜຶ້ງພໍໄດ້ໄປບ່າຍຢູ່ລົດຕອນເດີນທາງ. ໄດ້ເຄື່ອງໄດ້ຫຍັງຄົບກໍກັບໄປມ້ຽນເຄື່ອງແພັກເຄື່ອງກຽມກັບບ້ານກັນ.